ມັນເປັນແນວໃດຊ່າງ? ຮະ? ມັນແຕກໝົດເລີຍ ສາມ ອີ່ຫຍັງມັນອ້າຍ? ສາມມັນ ເອີ້ນອີ່ຫຍັງອັນນີ້? ສາມ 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 ຊ່າງ ສາມ ຊ່າງ ສາມ ສາມ ເອີ້ນຍາກ ສາມຂັດ ສາມຖ້ວຍນະ ກະສາມມັນນະ. ນີ້ລວມໝົດແລ້ວນີ້ ຊິໄດ້ປ່ຽນໃໝ່ນີ້ ເຮັດແນວໃດບັດນີ້? ນີ້ກໍສາຍພານນີ້ ສອງຢ່າງ ນີ້ກ້ອນຄາດນີ້ ນີ້ເດ້ນີ້ ບີທາງໃນນີ້ ຕົວນີ້ລວມເລີຍ ກັບຊີນມັນນະ ຊີນ ຊີນ ແຕກໝົດແລ້ວ ສະຫຼຸບເບິດນີ້ເລີຍ. ເຮັດແນວໃດບາດນີ້? ຊິໄປຕໍ່ ຫຼືຊິພໍສ່ຳນີ້? ຫຼາຍລາຍການແລ້ວ. ອໍ ຫຼາຍລາຍການ. ຄັນສ້ອມເບິດເທົ່າໃດອ້າຍ? 2-3 ພັນ. ປະມານນີ້. ມັນມີປ່ຽນຢູ່ໃສໃນຫັ້ນ? ບໍ່ມີຄົບໝົດແຫຼະ. ມີແຕ່ມາກັນເບິ່ງໄດ້ ເອົາມາ ໂອເຄຊະ ປະມານ 2-3 ພັນ ອ້າຍຍິງວ່າພີ່ນ້ອງ. ປ່ຽນຫັ້ນແຫຼະເນາະ ບໍ່ມີລົດຂີ່ເຮີ້ຍ. ດຽວປ່ຽນແລ້ວຊິໂຍນລົງໜອງເລີຍ ຊື້ຄັນໃໝ່. ຕັ້ງເບິ່ງອາໄຫຼ່ມັນແຫຼະ. ປ່ຽນລົດອ້າຍ ແປງລົດແນວໃດມັນຂີ່ດີ. ສະຫຼຸບກໍຄືລົດຂ້ອຍເຈີອາການໜັກເລີຍ ຄັນແມ່ນຄົນກໍເຂົ້າ ICU. ສາຫັດ ສາຫັດແຮງ. ມັນເກີດຈາກສາເຫດຫຍັງອ້າຍ? ຫຼາຍຢ່າງ ມັນເດ້ນີ້ ຫຼາຍຢ່າງເລີຍ. ອັນນີ້ລວມເນາະ ມັນເກົ່າເຮີ້ຍ ມັນເຫິງແຫຼະ ແຕກໝົດ. ອັນນີ້ມັນແຕກ ລູກຊາມມັນນີ້ ແຕ່ເຫິງແຫຼະ. ນີ້ຄ້ອນນີ້ກໍລວມ ຄ້ອນຄຸຍມັນກໍລວມ. ຊີນຫຍັງກໍແຕກເບິດ ນ້ຳມັນອອກມາເຕັມເລີຍ. ປ່ຽນເລີຍແຫຼະ ແປງລົດຫາເຫັດຂ້ອຍເລີຍນະ. ໂອ້ ຂ້າງໆນີ້ໝຸ່ນນຳເບິດຫຼາຍ. ສາຍພານກໍຍານແມ່ນບໍ່? ສາຍພານກໍໄດ້ປ່ຽນແລ້ວ ແຕກເລີຍ. ຮະ? ແຕກແລ້ວ ຊິຂາດແລ້ວນີ້. ອໍ ລອງແລ້ວ. ອໍ ອັນນີ້ເຂົາເອີ້ນສາຍພານແຕກ. ຂ້ອຍກໍບໍ່ເຄີຍເຫັນພີ່ນ້ອງ ບໍ່ເຄີຍຂີ່ລົດ. ບໍ່ທັນໄດ້ຂາດດອກ ແຕ່ວ່າຊຸມນີ້ໄປກ່ອນ ຊຸມນີ້ພາໝຸ່ນກ່ອນ. ອັນນີ້ນະໝຸ່ນໄປແລ້ວນີ້ ມັນເກົ່າພີ່ນ້ອງ. ໂອ້ຍເນາະ ຈຶກໜັກເລີຍຈ້າ ທຸກຢ່າງເລີຍນະ ເວົ້າງ່າຍຊະ ບໍ່ຕ້ອງເບິ່ງຫຍັງຍາກເນາະ ເບິດຊຸດພີ່ນ້ອງ. ສະຫຼຸບຄືຕ້ອງໄດ້ປ່ຽນເບິດຊຸດ. ອັນນີ້ຫຍັງນີ້? ຄັດກ້ອນເດ້. ອໍ ເວລາເຮົາເລັ່ງ ຄືກັບ ອໍ ເພິ່ນຄັດໂຕນີ້ ມັນກໍເບິດແຕ່ເຫິງ ມັນຈະເບິດ ເຫັນບໍ່? ມັນເປັນຄົມ ພ້ອມກັນ ມັນໝຸ່ນພ້ອມກັນເບິດ ສະຫຼຸບກໍຄືມັນເພເບິດພີ່ນ້ອງ. ມັນບໍ່ໄດ້ມີຕົວໃດຕາຍອັນໃດໜຶ່ງຫັ້ນເດ້. ມັນຄ້າຍໆຜ້າເບກເຮົາເດ້ ມັນຈະມີອັນນັ້ນໜຸ່ນຂຶ້ນມາ ມັນເບິດເລີຍຈົນຈ້ຳ. ຫາກໍເວົ້າມື້ວານນີ້ຢູ່ ຈົ່ມມັນ ໂອ້ ມັນບໍ່ຕາຍ ມັນດີອີ່ຫຼີເດ້. ເບິດແລ້ວ ຍ້ອງມັນມື້ວານນີ້ຫວາ ເສັດ ຍ້ອງມັນມື້ວານນີ້ເສັດເລີຍຫວາ. ບໍ່ແມ່ນກວ່າແລ້ວບໍ່? ລອຍ ຕັ້ງແຕ່ລອຍອັນເລີ່ມຮຽນ ກວ່າເຮົາອະ ເພາະວ່າເຮົາມາຢູ່ນີ້ກໍ 4 ປີແລ້ວ ສະເພາະມາ ຂ້ອຍມາຢູ່ນີ້ ຂ້ອຍຂີ່ນີ້ກໍ 4 ປີແລ້ວພີ່ນ້ອງ ຄັນນີ້ບຸກບືນຂະໜາດ ຂ້ອຍຕຳໝູຕຳໝາລົ້ມ ແມ່ນ ປ່ຽນແລ້ວແຫຼະ. ດຽວຈັ່ງຊິບອກທີຫຼັງອີກ ຄັນຕົວໃດມັນ ແລ້ວຈັ່ງວ່າກັນອີກ. ລາຄາມັນບໍ່ແນ່ນອນ ເພື່ອໄວ້ ເຈີເບາະ ຊຶກໜັກເລີຍ ສຸດຍອດ. ຫາກະຍ້ອງມັນມື້ວານນີ້ພໍ່ເຖົ້າ ເອົາມາປ່ຽນນ້ຳມັນເຄື່ອງນຳໄອ້ນິງ ກັບອັນປ່ຽນຜ້າເບກ. ໂອ້ ມັນທົນເດ້ຫວາ ທົນຕີນທົນມືອີກ ເສັດມື. ອໍໂຕ້ມັນມີແຕ່ສ່ຳນີ້ເນາະ. ມີ ບໍ່ແມ່ນເດ້ ຊຸດນີ້ນີ້ກັບເຄື່ອງເດ້ ເຄື່ອງຖ່າຍ. ຮຽບຮ້ອຍ. ພາຊີມອນກັບບອນໄຊມາຕັດຜົມພີ່ນ້ອງ ຮອບກ່ອນຈ້າງນະບໍ່ມາ ພາມາເລີຍຮອບນີ້. ປ້າຍເຂົ້າມາເອງ ມື້ນະຊ່າງກໍບໍ່ຢູ່ ຊ່າງກໍປິດຮ້ານສາມມື້. ມື້ທີສີ່ກໍບໍ່ເປີດ ຜົມກໍເລີຍບໍ່ໄດ້ຕັດບໍ. ໂອ້ ຄືຄັກແທ້ນີ້. ໂອ້ ຢືມຄັນນີ້ແຫຼະເດີ ເມືອຂີ່ນີ້ນະ ມີລົດຂີ່ ເອົາລົດຄັກໆຄັນນີ້. ຖ້າເບິ່ງຊົງຜົມຊີມອນ. ມັນຕັດຍາກແທ້ໆ ຜົມລາວປູກໄດ້ ຄືຄົນທຳມະດາເລີຍ ຄົນທຳມະດາບໍ່ປູກ ຄາແຟຈະປູກທຸກຄົນ. ແມ່ນບໍ່? ແລ້ວບໍ່ແມ່ນເປັນນຳແນວພໍ່ແນວແມ່ບໍ່? ເພາະເຂົາຍາດກັນອອກແລ້ວມັນສີກັນຜົມນະ. ໂອ້ ກໍເລີຍປູກ. ອັນບ່ອນລຸ່ມເດ້ຊະ ມັນບໍ່ໄດ້ຍາດກັນ ແຕ່ວ່າຄືກູດ ມັນໄປຊິງຕົວໃດຊະ? ມັນຊິງກັນອອກ ມັນຢັນກັນອອກ ໄດ້ໄປອອກກ່ອນ. ອັນໂຕທາງລຸ່ມນີ້ເດ້ຊະ ມັນຄືອັນງອກ ມັນຄືກຸດຊະທາງລຸ່ມ ມັນບໍ່ໄດ້ຊິງກັນແຕ່ວ່າ ຊິງຄືກັນ. ອີກ 2 ປີໄດ້ເມຍແລ້ວນີ້ ເມືອງຄັກເລີຍ. ຮອດບໍ່ຮອດບໍ່ຈັກ ບໍ່ຮອດ ເຮົາຍັງອອກພັນສານີ້. ຮອດຢູ່ ຊິມອນ ມັນຈອງໂຕໄວ້ແລ້ວ ຫາໝູ່ບໍ່? ບ້ານຜູ້ໃດມັນຊິວ່າຈະມີໝູ່ ຢາກຫາໝູ່ອັນໄປລົງນະລົກນຳ. ເອີ ເສຍດາຍຫາໝູ່ນີ້ລະ. ເຈີ ເຈີ ຄືຊິມອນເລີ ໂອເຄເດ້ ຊິມອນຫຼໍ່ກວ່າພອນໄຊເດ້ ດຽວນີ້ພອນໄຊ. ເອີ ກິນນົກຫຼາຍແລ້ວໜ້າຈະຄືນົກບາດນີ້ ກິນນົກຫຼາຍໂພດ. ນີ້ຊົງຜົມຊິມອນ ຊິມອນເອົາຊົງຫຍັງມອນ? ເປີດຂ້າງ ຊິມອນເອົາຊົງເປີດຂ້າງ. ຖ້າເບິ່ງຕອນຕັດແລ້ວເດີພີ່ນ້ອງ ບາດນີ້ຊິເປັນແນວໃດ ຂອງຊິມອນເລືອກເອງໃນຊົງຜົມເພິ່ນ ຊົງຜົມຜູ້ສາວຢິກແມ່. ຖ້າຄາແຕ່ໄປ ຜູ້ບ່າວກຳລັງເລີ່ມເປັນບ່າວນ້ອຍ ກຳລັງເລີ່ມສອນບ່າວ ພາສາບ້ານເຮົາພີ່ນ້ອງ ກຳລັງຕິດເຊີງ ກຳລັງເລີ່ມເບາະ ກຳລັງເລີ່ມ. ຕອນນີ້ແຫຼະ ບໍ່ຮູ້ຈັກຫຍັງດອກ. ເອີ ຕອນນີ້ບໍ່ຈັກຫຍັງດອກ ຮຽນເຊີງຢ່າງດຽວ. ອະໄລກໍຊຸດໄມ່ຢູ່. ເບິ່ງເອົາບັກແຈັກກີ້ຫັ້ນລະໃສ່ ອາການແບບນັ້ນແຫຼະ. ດຽວຖ້າເບິ່ງຕອນແລ້ວພີ່ນ້ອງ ຊິຫຼໍ່ບໍ່ ຊິມອນ. ຊິມອນ ຫັນໜ້າມາດູມອນ. ໂອ້ ຄືທາງຫຼັງນີ້ ເລືອກເອງເນາະ ຊົງຜົມເຈົ້າ. ຫຼໍ່ແລ້ວຊິມອນບາດນີ້. ຖ້າເບິ່ງພອນໄຊພີ່ນ້ອງ ຊິຫຼໍ່ສ່ຳຊິມອນບໍ່? ໃຜຊິຫຼໍ່ກວ່າກັນ? ເປັນຕາຊິໄດ້ສອງເມຍຢູ່ບໍ່? ບ່າວພອນໄຊລາວກໍຈ່ອຍໆແດ່ພີ່ນ້ອງ. ຊິມອນອ້ວນກວ່າດຽວນີ້ ຕັ້ງແຕ່ຜ່ານເດືອນ 9 ມານີ້. ຖ້າເບິ່ງຊົງຜົມພອນໄຊ ພອນໄຊຕັດຊົງຫຍັງພີ່ນ້ອງ ຖ້າເບິ່ງ. ພາເຂົາມາຕັດຜົມເນາະ ຊິໄດ້ດູສະອາດສະອ້ານ ຫຼໍ່ໆ ເຫຼົາໆ ຜູ້ສາວເຫັນຊິໄດ້ກຣີດ. ແທບຊິບໍ່ແມ່ນອ້າຍສຸດແລ້ວເດ້ສູ ແທບຊິເປັນພໍ່ສຸດແລ້ວນີ້. ເອົາຫຼໍ່ໆເດີອ້າຍ ແບບວ່າຜູ້ສາວເຫັນແລ້ວແບບ ປາດໂທ້ ອ້າຍນີ້ສຸດຍອດແທ້ວ່າຊີ້ນະ. ອ້າຍເຫັນແລ້ວກໍຢາກເຊີ ບາດເພິ່ນເວົ້າ ຜູ້ບ່າວໃຫຍ່ເວົ້ານະ ບໍ່ຕ່າງໂລດນະ. ເອີ. ແມ່ນແລ້ວ ສາວເຂົາກໍແນວນັ້ນແຫຼະ. ເຂົາເຮັດຄືຊື່ບໍ່ອ້າຍ? ບໍ່ຈັກມັນຢາຍິງບໍ່? ສາວເຮັດກະຕິເຂີນຄືແທ້. ເບິ່ງຊິເພິ່ນເວົ້າເດ້ ຜູ້ບ່າວໃຫຍ່. ຖ້າເບິ່ງຊົງຜົມຂອງພອນໄຊພີ່ນ້ອງ ພາເດັກໆມາຕັດຜົມເບິ່ງ. ຢ້ານເຂົາຫຼໍ່ໜ້ອຍກວ່າຂ້ອຍ ກໍເລີຍພາເຂົາມາໃຫ້ມັນຫຼໍ່ສ່ຳກັນ. ບາງເທື່ອ ສ່ວນຫຼາຍ ຫຼາຍຄົນວ່າໃຫ້ຖ່າຍຄລິບກັບຄູ່ແຝດກັບພີ່ນ້ອງ ບາງເທື່ອເຂົາກໍບໍ່ວ່າງຊີ້ເດ້ ບາງເທື່ອກໍເຂົາໄປລ້ຽງງົວເນາະ. ມື້ນີ້ພາຊວນພອນໄຊໄປຂົນໄມ້ ໄປຂົນໄມ້ຊ່ອຍພໍ່ເຖົ້າສີກັບຊີມອນ ກໍເລີຍຊວນຊຸມເຖິນມາເລີຍ ຊວນມາຕັດຜົມເລີຍ ພໍດີຢູ່ພ້ອມໜ້າກັນ. ລໍດູວ່າໃຄຈະຫຼໍ່ກວ່າກັນ ລະຫວ່າງຊີມອນກັບພອນໄຊ ຊົງຜົມໃຄຊິເທ່ຫຼໍ່ກວ່າກັນເນາະ. ເຂົາໃຫຍ່ມາລະບໍ່ໄດ້ຄືເລີຍໃດ ໜ້າຕາແບບບໍ່ຄືກັນເລີຍ ແຕ່ເຂົາຍັງນ້ອຍນີ້ຄ້າຍຢູ່ ມີຄວາມຄ້າຍຕອນຍັງນ້ອຍ ແຕ່ພໍເຂົາໃຫຍ່ຂຶ້ນມາແບບ ເຂົາມາໃສ່ໃຫຍ່ສັດວູດບາດດຽວເດ້ ແລກກັນນ້ອຍໆໜຶ່ງ ຄືວ່າມາໃຫຍ່ວຶບຂຶ້ນບາດດຽວເດ້ ມາສັດບາດດຽວຫັ້ນນະ. ມາໃຫຍ່ບາດດຽວ. ຜູ້ຊາຍເນາະ ມາໃຫຍ່ບາດດຽວ. ອ້າວ ຜົມພອນໄຊບາດນີ້. ອ້າວ ໂຕ້ ມັນຫຼໍ່ຄືເກົ່າຢູ່ວະ. ຕັດຜົມອອກແລ້ວໄຄແດ່ ບໍ່ມີຜົມເລີຍ ຍືດຍະ ຢ່າຄືອັນ ຢ່າຄືຄົນແດ່ ເມື່ອກີ້ຄືຜີນີ້. ມານັ່ງຮຽງກັນເບິ່ງດູ ສູສອງຄົນ ໃຜຫຼໍ່ກວ່າກັນ ພອນໄຊກັບຊີມອນ. ເອົາ ໃຫ້ລາງວັນມາ ໃຜຫຼໍ່ກວ່າກັນ. ໂອ້ໂຕ ແຍກອອກຢູ່ບໍ່? ໂອ້ ຫຼໍ່ເດ້ບາດນີ້ ຕັດຜົມມາກໍຫຼໍ່ເດ້. ແຕ່ອັນນີ້ກໍເປັນຕາໄດ້ເມຍສອງເມຍສາມຢູ່ດອກເນາະ. ໂອເຄ ຫຼໍ່ພີ່ນ້ອງ. ພໍດີພາເດັກນ້ອຍມາຕັດຜົມ ແລ້ວລົດຂ້ອຍກໍຊິໄດ້ຈອດຖິ້ມໄວ້ນີ້ພີ່ນ້ອງ. ລົດຂ້ອຍນະນັອກ ອັນນີ້ວ່າປະມານ 2 ມື້ ສ້ອມໃໝ່. ມາຕາຍຕອນນີ້ບໍ? ຄ່າສ້າງ ຄ່າແປງກໍປະມານ 2-3 ພັນແລ້ວ ແຕ່ວ່າຍັງບໍ່ແນ່ໃຈ ເພາະຕ້ອງໄປຊື້ຂອງອີກທີພີ່ນ້ອງ. ຖ້າເບິ່ງຊິເບິດເທົ່າ ແຕ່ວ່າຄ່າວໆປະມານນີ້ ປະມານ 3,000. ບັນຫານີ້ຄືຂ້ອຍບໍ່ມີລົດຂີ່ບາດນີ້ ບໍ່ໄດ້ບັນຫາ. ໂອ້ຍ ຄັ້ງແລກເລີຍເດ້ນີ້ ທີ່ມານັອກແບບໄດ້ຈອດຖິ້ມໄວ້. ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ສະຫຼຸບກໍຄືຕາຍເນາະ ຫຼາຍຢ່າງ ຈອດປະໄວ້ນີ້. ດຽວຊິອັດສາມເມືອກັບຊີມອນ ໄປແລ້ວ ສະບາຍດີ. ຫຼໍ່ແລ້ວເດ້ບາດນີ້. ຮູ້ສຶກວ່າຊີມອນຢາກຫຼໍ່ກວ່າໜ້ອຍໜຶ່ງ ສຳລັບຂ້ອຍວ່າໄດ໋. ຊີມອນຍັງ ພອນໄຊນີ້ຕິດເຫຼັ້ນໂພດ. ຕະກີ້ພອນໄຊໄດ້ຫຼໍ່ກວ່າຊີມອນ.